ວິທີມອບວຽກໃຫ້ວິຊາການເຮັດສຳລັບຄະນະຂະແໜງ ຫຼືວ່າຫົວໜ້າຂະແໜງ ໃນກໍລະນີທີ່ເອກະສານທີ່ສົ່ງເຂົ້າມາໃນເອກະສານຂາເຂົ້າ ໝາຍຄວາມວ່າເອກະສານຢູ່ໃນລະບົບຂາເຂົ້າທີ່ຂາເຂົ້າຂອງພະແນກສົ່ງມາໃຫ້ຫົວໜ້າ ຫຼືວ່າຮອງຫົວໜ້າພະແນກ ແລະ ສົ່ງຕໍ່ມາໃຫ້ຫົວໜ້າຂະແໜງ ແລະ ຫົວໜ້າຂະແໜງຈະມອບວຽກຕົວນີ້ໃຫ້ວິຊາການເຮັດເລີຍ. ແລ້ວກໍມາເບິ່ງໃນເມນູເອກະສານຂາເຂົ້າ ແລ້ວມັນຈະມີລໍຖ້າ ຖ້າມີເອກະສານເຂົ້າ ມັນຈະມາຢູ່ນີ້. ຕົວນີ້ເອກະສານຂາເຂົ້ານີ້ແມ່ນໃຫ້ເຮົາເປັນຜູ້ຮ່ວມແກ້ໄຂ ສົ່ງເຂົ້າມານີ້ ແລ້ວເຮົາສາມາດມອບວຽກຕົວນີ້ໃຫ້ວິຊາການເຮັດເລີຍ. ເຮົາກໍສາມາດຄລິກເຂົ້າໄປໃນເອກະສານນີ້ ຈາກນັ້ນເຮົາມອບ ເຮົາກໍມອບວຽກຕົວນີ້ໃຫ້ວິຊາການເຮັດເລີຍ. ເພາະວ່າໃນການມອບໝາຍວຽກນີ້ມັນມີກຳນົດເວລາ ຖ້າເຮົາສົ່ງໃຫ້ ໝາຍຄວາມວ່າເຮົາສົ່ງໃຫ້ວິຊາການເປັນຜູ້ບັນທຶກໄວ້ ແລ້ວກະຂຽນຄຳເຫັນໃຫ້ຈັດການ ໃຫ້ເຮັດເອກະສານຕົວນັ້ນ ແຕ່ບໍ່ໄດ້ມອບ ບໍ່ໄດ້ກຳນົດເວລາໃຫ້. ຕົວນີ້ເຮົາຈະມອບໃຫ້ວິຊາການເຮັດພ້ອມດ້ວຍກຳນົດເວລາ ຕົວຢ່າງວ່າ ຕົວນີ້ໃສ່ແນວໃນ ມອບໃຫ້ ຕົວຢ່າງວ່າ ຕົວນີ້ມອບໃຫ້ ຄົ້ນຄວ້າ ຕົວຢ່າງຕົວນີ້ເນາະ ຂ້າພະເຈົ້າຈະເຮັດໃຫ້ເບິ່ງຕົວຢ່າງໃນການມອບວຽກເອກະສານຂາເຂົ້າທີ່ສົ່ງເຂົ້າມາໃນບັນຊີຂອງຫົວໜ້າຂະແໜງນີ້. ຈາກນັ້ນເຮົາກໍກຳນົດເວລາຄືເກົ່າ ເພາະວ່າຈະໃຫ້ໃນການມອບວຽກນີ້ມັນກຳນົດເວລາໃຫ້ ແລ້ວມັນຈະແຈ້ງເຕືອນວ່າສິ້ນສຸດຫຼືບໍ່ສິ້ນສຸດ ຂໍຕໍ່ເວລາ. ຈາກນັ້ນເຮົາມາຕິກໃສ່ນີ້ຄືເກົ່າ. ຕົວນີ້ແມ່ນເອກະສານມັນຈະມາຢູ່ໃນນີ້ເລີຍ ໝາຍຄວາມວ່າເອກະສານທີ່ສົ່ງເຂົ້າມາແລ້ວ ເຮົາກໍມອບໃຫ້ເລີຍ ມອບໃຫ້ວິຊາການເຮັດ ຫຼືວ່າມອບໃຫ້ຮອງຂະແໜງເຮັດ. ຕົວນີ້ຂ້າພະເຈົ້າຈະມອບ ຕົວເຮັດຕົວຢ່າງໃຫ້ເບິ່ງ ເປັນມອບໃຫ້ຂະແໜງ ມອບໃຫ້ວັດທະກອນ ຕົວຢ່າງວ່າ ເຮົາກໍໃສ່ ມີເນື້ອໃນຕື່ນຈະມອບຫຍັງ ເຮົາກໍໃສ່ວ່າຕົກລົງ ເຮັດສຳເລັດ ເຮົາກໍສາມາດມອບໃຫ້ວັດທະກອນເຮັດ ແລ້ວມັນກໍຈະ ຖ້າວັດທະກອນເພິ່ນເຂົ້າໄປກວດເບິ່ງ ເພິ່ນກໍຈະມາປ່ຽນສະຖານະວ່າກຳລັງດຳເນີນການ. ຖ້າເພິ່ນເຮັດເສັດແລ້ວ ເພິ່ນກໍໃສ່ວ່າລໍຖ້າກວດສອບ ຫຼືວ່າສຳເລັດວຽກນີ້ ເຮົາກໍຈະມາຮັບເອົາອີກຢ່າງບາດໜຶ່ງ. ຈາກນັ້ນເຮົາມາເບິ່ງເອກະສານຂາເຂົ້າ ມັນກໍຍັງຢູ່ນີ້ ເພາະວ່າເຮົາມອບໃຫ້ແລ້ວ. ຖ້າເຮົາປິດວຽກຕົວນີ້ ແມ່ນວ່າວຽກເຮົາໄດ້ຮັບແລ້ວ ຕົວຢ່າງວ່າຂ້ອຍຈະປິດ ຜູ້ແກ້ໄຂຮ່ວມມັນກໍຈະບໍ່ມີແລ້ວ ມັນກໍຈະມາຢູ່ໃນສຳເລັດ ມັນຈະເຂົ້າມາຢູ່ນີ້. ເຮົາຮ່ວມແກ້ໄຂແລ້ວມັນກໍຈະບໍ່ມີ ເພາະວ່າເຮົາໄດ້ສົ່ງໃຫ້ວິຊາການ ຫຼືວ່າຮອງຂະແໜງໃນຂະແໜງເຮົາແລ້ວ. ສຳລັບການແນະນຳການມອບວຽກຢູ່ໃນລະບົບ ເອກະສານທີ່ສົ່ງເຂົ້າມາໃນລະບົບ E-Office ນີ້ ກໍແມ່ນມີພຽງສ່ຳນີ້.